ໂອເຄ ສະບາຍດີ. ມື້ນີ້ຂ້າພະເຈົ້າຈະມານຳສະເໜີບົດຮຽນກ່ຽວກັບບົດທີ 2 ການຕີຄວາມ ແລະ ການນຳໃຊ້ກົດໝາຍອາຍາ. ຈະໄດ້ສອງປະເດັນ, ໜຶ່ງ ການຕີຄວາມໃໝ່ຂອງກົດໝາຍອາຍາ, ສອງ ການນຳໃຊ້ກົດໝາຍອາຍາ. ແຕ່ວ່າຈະນຳສະເໜີປະເດັນຕົວທີໜຶ່ງ ຄື ການຕີຄວາມໃໝ່ນະ ເປັນແນວໃດນັ້ນ ຮັບຟັງເນື້ອໃນລະອຽດ. ການຕີຄວາມ ເຮົາມາເຂົ້າບັນຫາ ຫຼືວ່າປະເດັນຕົວທີໜຶ່ງກ່ອນ. ເລື່ອງທີ່ມາຂອງກົດໝາຍອາຍາ. ເຮົາມາເຂົ້າໃຈວ່າກົດໝາຍອາຍາມີທີ່ມາທີ່ໄປຄືແນວໃດ. ກົດໝາຍອາຍາກໍຄືກົດໝາຍອື່ນໆນັ້ນແຫຼະ, ແຕ່ໃຫ້ຖືວ່າກົດໝາຍອາຍາເປັນກົດໝາຍທີ່ເຄັ່ງຄັດທີ່ສຸດ, ມັນຕ່າງຈາກກົດໝາຍສະບັບອື່ນໆ ເຊັ່ນວ່າ ກົດໝາຍແພ່ງ, ກົດໝາຍການປົກຄອງ, ກົດໝາຍທຸລະກິດຕ່າງໆນັ້ນ. ສະນັ້ນ ກົດໝາຍອາຍາມີຫຼັກການຢູ່ວ່າ Crimen nulla poena sine lege. ອັນນີ້ແຫຼະຄືຫຼັກການຂອງກົດໝາຍອາຍາ. ບໍ່ມີການກະທຳຜິດ, ບໍ່ມີໂທດໂດຍບໍ່ມີກົດໝາຍ. ກໍໝາຍຄວາມວ່າ ທຸກການກະທຳຜິດ ຫຼືວ່າການກະທຳຜິດທີ່ຈະຖືວ່າເປັນການກະທຳຜິດນັ້ນໄດ້ ກໍຕໍ່ເມື່ອວ່າການກະທຳດັ່ງກ່າວນັ້ນໄດ້ບັນຍັດໄວ້ຢູ່ໃນກົດໝາຍ. ຖ້າວ່າການກະທຳດັ່ງກ່າວນັ້ນຫາກບໍ່ໄດ້ບັນຍັດໄວ້ຢູ່ໃນກົດໝາຍ, ເຖິງວ່າການກະທຳນັ້ນຈະເປັນອັນຕະລາຍຮ້າຍແຮງ, ເປັນການກະທຳທີ່ຊົ່ວຕໍ່ສັງຄົມປານໃດກໍຕາມ, ມັນກໍບໍ່ມີຄວາມຮັບຜິດຊອບ ແລະ ກໍບໍ່ໄດ້ຮັບໂທດທາງອາຍາ. ອັນນີ້ແຫຼະຄືຄວາມໝາຍ ຫຼືວ່າຫຼັກການຂອງກົດໝາຍອາຍາວ່າ Crimen nulla poena sine lege. ສະນັ້ນກໍໝາຍຄວາມວ່າ ດັ່ງທີ່ພວກເຮົາຮູ້ແລ້ວວ່າ ໃນໂລກເຮົານີ້ນະ ພຽງລະບົບກົດໝາຍພຽງແຕ່ສອງລະບົບເທົ່ານັ້ນ ເຊັ່ນວ່າ ລະບົບ Civil Law ແລະ ລະບົບ Common Law. ສ່ວນກົດໝາຍຂອງ ສປປ ລາວ ຂອງພວກເຮົາກໍຈັດຢູ່ໃນລະບົບ Civil Law. ລະບົບ Civil Law ໝາຍຄວາມວ່າແນວໃດ ຫຼືວ່າແມ່ນຫຍັງ? ແນວໃດຈຶ່ງເອີ້ນວ່າລະບົບ Civil Law? ສຳລັບລະບົບກົດໝາຍ Civil Law ນີ້ ໝາຍຄວາມວ່າແມ່ນລະບົບທີ່ກົດໝາຍເປັນລາຍລັກອັກສອນ ອອກໂດຍລັດຖະສະພາ ຫຼືວ່າສະພາແຫ່ງຊາດເປັນຜູ້ອອກກົດໝາຍ ເປັນຜູ້ຮັບຮອງກົດໝາຍ. ເວົ້າງ່າຍໆ ສັ້ນໆ ທຸກໆກົດໝາຍຂອງລະບົບ Civil Law ໝາຍຄວາມວ່າຕ້ອງແມ່ນສະພາແຫ່ງຊາດເທົ່ານັ້ນເປັນຜູ້ອອກ. ສ່ວນລະບົບ Common Law, Common Law ໝາຍຄວາມວ່າແນວໃດ? Common Law ໝາຍຄວາມວ່າເປັນລະບົບກົດໝາຍປະເພນີ ຫຼືວ່າເປັນລະບົບທີ່ບໍ່ເປັນລາຍລັກອັກສອນນະ ແລະ ຖືເອົາຄຳພິພາກສາ ຫຼືວ່າຄຳຕັດສິນຂອງສານ ເປັນຂໍ້ກຳນົດກົດໝາຍມາບັງຄັບໃຊ້ນະ. ເຮົາຈະມາຈຳແນກຢູ່ບ່ອນວ່າເປັນລາຍລັກອັກສອນ ແລະ ບໍ່ເປັນລາຍລັກອັກສອນແນວໃດ? ສອງຄຳ ຈຳແນກສອງປະເດັນ ເປັນລາຍລັກອັກສອນ ແລະ ບໍ່ເປັນລາຍລັກອັກສອນ. ບັນຫາຕົວທີໜຶ່ງ. ບັນຫາຕົວທີສອງ ເຮົາຈະມາຈຳແນກວ່າ Common Law ຖືເອົາຄຳພິພາກສາ ແລະ ຄຳຕັດສິນມາເປັນຂໍ້ກຳນົດກົດໝາຍບັງຄັບໃຊ້ນະ. ເຮົາເຂົ້າປະເດັນຕົວທີໜຶ່ງ ຄື ເປັນລາຍລັກອັກສອນ ແລະ ບໍ່ເປັນລາຍລັກອັກສອນ. ເປັນຫຍັງ Civil Law ຈຶ່ງວ່າເປັນລາຍລັກອັກສອນ? Civil Law ເປັນລາຍລັກອັກສອນກໍຕໍ່ເມື່ອວ່າ ທຸກການກະທຳຜິດຕ້ອງໄດ້ບັນຍັດໄວ້ຢູ່ໃນກົດໝາຍເສຍກ່ອນ. ໃນເມື່ອທີ່ວ່າມີເຫດການ ຫຼືວ່າການກະທຳນັ້ນເກີດຂຶ້ນແລ້ວ, ເຮົາຈະອີງໃສ່ກົດໝາຍນຳມາໃຊ້. ຖ້າວ່າການກະທຳ ຫຼື ເຫດການດັ່ງກ່າວນັ້ນ ເຖິງວ່າຈະເປັນອັນຕະລາຍກໍຢ່າ, ແຕ່ຖ້າວ່າຢູ່ໃນກົດໝາຍບໍ່ໄດ້ບັນຍັດໄວ້, ສະແດງວ່າການກະທຳຜິດດັ່ງກ່າວຈະບໍ່ເປັນການກະທຳຜິດທາງອາຍາ ແລະ ກໍບໍ່ໄດ້ຮັບຜິດຊອບທາງອາຍາ, ບໍ່ໄດ້ຮັບໂທດທາງອາຍາ. ແຕ່ສ່ວນ Common Law ເປັນຫຍັງຈຶ່ງວ່າເປັນປະເພນີ, ລະບົບປະເພນີ ຫຼືວ່າລະບົບກົດໝາຍປະເພນີ ຫຼືວ່າລະບົບທີ່ບໍ່ເປັນລາຍລັກອັກສອນ? ບໍ່ເປັນລາຍລັກອັກສອນໃນທີ່ນີ້ໝາຍຄວາມວ່າ ກົດໝາຍບໍ່ໄດ້ບັນຍັດໄວ້ເສຍກ່ອນ. ໃນເມື່ອທີ່ວ່າມີເຫດການເກີດຂຶ້ນແລ້ວ ຜູ້ພິພາກສາ ຫຼືວ່າສານ ຕ້ອງພິພາກສາອອກ ເຫດການດັ່ງກ່າວຫັ້ນ ຜ່ານມານະມີຫຼືບໍ່ຄຳພິພາກສາ? ຖ້າວ່າບໍ່ມີ ເຮົາຕ້ອງໄດ້ພິພາກສາອອກມາໃໝ່. ເຫດການດັ່ງກ່າວນັ້ນຖືວ່າຜິດ. ມັນບໍ່ມີກົດໝາຍທີ່ຈະບັນຍັດໄວ້ກ່ອນວ່າ ການກະທຳນີ້ມັນຈຶ່ງຜິດນະ. ຢ້ຳອີກເທື່ອໜຶ່ງ Common Law ເປັນຫຍັງຈຶ່ງວ່າບໍ່ເປັນລາຍລັກອັກສອນ? ໝາຍຄວາມວ່າ Common Law ນີ້ຖືເອົາຫຼັກການ, ຖືເອົາຄຳພິພາກສາ ແລະ ຄຳຕັດສິນຂອງສານນັ້ນ ມາເປັນຂໍ້ກຳນົດ, ມາເປັນຕົວກົດໝາຍບັນຍັດ, ຕົວກົດໝາຍມາບັງຄັບໃຊ້. ໝາຍຄວາມວ່າ ໃນເມື່ອມີເຫດການ, ມີຄະດີໃດໜຶ່ງເກີດຂຶ້ນແລ້ວ, ຜູ້ພິພາກສາ ຫຼືວ່າສານນະ ຈະມາພິພາກສາວ່າເຫດການນັ້ນວ່າຜິດ. ແລ້ວໃນເມື່ອພິພາກສາຄະດີນັ້ນແລ້ວ, ຄຳພິພາກສາຂອງສານຈະກາຍເປັນຂໍ້ກຳນົດກົດໝາຍ. ໃນເມື່ອທີ່ວ່າມີເຫດການໜຶ່ງທີ່ເກີດຂຶ້ນອີກ, ແລ້ວສານຈະເບິ່ງວ່າຄ້າຍຄືກັບເຫດການທີ່ເກີດຂຶ້ນແລ້ວຫຼືບໍ່, ຫຼືວ່າຄືກັນ. ຖ້າວ່າຄືກັນກໍຕ້ອງໃຊ້ຄຳພິພາກສານັ້ນໄປບັງຄັບໃຊ້ກັບການກະທຳຜິດດັ່ງກ່າວນັ້ນນະ. ແຕ່ຖ້າວ່າເບິ່ງແລ້ວຍັງບໍ່ມີ, ສະແດງວ່າຕ້ອງພິພາກສາຂຶ້ນໃໝ່ອີກ. ແລ້ວໃນເມື່ອພິຈາລະນາ ຫຼືວ່າຕັດສິນແລ້ວ, ຄຳຕັດສິນ ຫຼືຄຳພິພາກສາຈະກາຍເປັນກົດໝາຍນະ, ສາມາດບັງຄັບໃຊ້. ຈຶ່ງເອີ້ນວ່າມັນເປັນກົດໝາຍທີ່ບໍ່ໄດ້ບັນຍັດໄວ້ເປັນລາຍລັກອັກສອນ. ອັນນີ້ແມ່ນບັນຍັດໄວ້ເປັນລາຍລັກອັກສອນ. ໃນເມື່ອທີ່ວ່າກະທຳຜິດແລ້ວ, Civil Law ນີ້ນະ, ເຮົາເບິ່ງວ່າກົດໝາຍບັນຍັດໄວ້ແນວໃດ, ຜິດໃນສະຖານໃດ, ໂທດເຈົ້າທີ່ຈະວາງຈັກປີຫາຈັກປີ, ປັບໃໝເທົ່າໃດ, ໄດ້ບັນຍັດໄວ້ຢ່າງລະອຽດລະອອນທີ່ສຸດ. Civil Law, Common Law ນີ້ມັນຕ້ອງອີງໃສ່ການກະທຳນັ້ນ ມັນເປັນການກະທຳທີ່ຜິດແນວໃດແບບໃດຄືກັນ, ແຕ່ວ່າບໍ່ໄດ້ກຳນົດວ່າເທົ່ານີ້ເທົ່ານັ້ນ ໂທດ. ສົມມຸດວ່າຄາດຕະກຳ ຕ້ອງແມ່ນ 10 ປີຫາ 15 ປີ, ອັນນີ້ Civil Law ຊັດເຈນເລີຍ. ແຕ່ວ່າ Common Law ກະແບບວ່າຍັງບໍ່ທັນຮູ້ເລື່ອງ, ມັນຕ້ອງໄປພິພາກສາກ່ອນ, ຄຳຕັດສິນອອກມາແນວໃດ ຈຶ່ງສາມາດເອີ້ນວ່າເປັນກົດໝາຍນະ. ຈຸດທີ່ວ່າແຕກຕ່າງຂອງ Civil Law ແລະ Common Law ວ່າເປັນລາຍລັກອັກສອນ ແລະ ບໍ່ເປັນລາຍລັກອັກສອນນະ. ອັນນີ້ຄືທີ່ມາຂອງກົດໝາຍອາຍາ ຫຼືວ່າ Civil Law. ກົດໝາຍອາຍາຍຶດຖືຫຼັກການດຽວ ທີ່ມີຄວາມສຳຄັນທີ່ສຸດວ່າເປັນລັດຮັບປະກັນສິດ ແລະ ເສລີພາບ. ບໍ່ມີກົດໝາຍ, ບໍ່ມີການກະທຳຜິດໂດຍບໍ່ມີໂທດ. Nulla crimine, nulla poena sine lege ເນາະ. ສະນັ້ນ ເຮົາມາເຂົ້າບັນຫາ ຫຼືວ່າປະເດັນຕົວທີສອງ ຄືການຕີຄວາມໝາຍຂອງກົດໝາຍອາຍາ. ການຕີຄວາມໝາຍຂອງກົດໝາຍອາຍາ ດັ່ງທີ່ເຮົາຮູ້ແລ້ວວ່າ ກົດໝາຍອາຍາເປັນກົດໝາຍໜຶ່ງທີ່ເຄັ່ງຄັດທີ່ສຸດ. ມັນແຕກຕ່າງຈາກກົດໝາຍສະບັບອື່ນໆ ເຊັ່ນວ່າ ກົດໝາຍແພ່ງ, ກົດໝາຍປົກຄອງ, ກົດໝາຍທຸລະກິດຕ່າງໆນັ້ນ. ມັນເປັນກົດໝາຍທີ່ເຄັ່ງຄັດທີ່ສຸດ. ມັນຈະແຕະຕ້ອງເຖິງຊີວິດ, ກະທົບກະເທືອນເຖິງສຸຂະພາບ, ກຽດສັກສີ, ຊີວິດຂອງຄົນ, ເສດຖະກິດສັງຄົມຕ່າງໆຫັ້ນ. ສະນັ້ນ ໃນການທີ່ຈະຕີຄວາມໝາຍ ຫຼືວ່າຈະເອົາຕີຄວາມທີ່ຈະເອົາໄປຄວາມຜິດນັ້ນ ໃຫ້ບຸກຄົນນັ້ນຕ້ອງຕີຢ່າງຊັດເຈນ ແລະ ຖືກຕ້ອງທີ່ສຸດນະ. ແລະ ໃນການຕີຄວາມໝາຍນີ້ ບໍ່ໝາຍຄວາມວ່າຈະຢາກຕີແນວໃດກໍຕີ, ມັນຕ້ອງອີງໃສ່ຫຼັກການ. ເຊັ່ນ ການຕີຄວາມໝາຍຕາມຫຼັກພາສາ. ການຕີຄວາມໝາຍຕາມຫຼັກພາສານີ້ ໝາຍຄວາມວ່າແນວໃດ? ແມ່ນຫຍັງ? ໝາຍຄວາມວ່າການຕີຄວາມໝາຍຕາມຫຼັກພາສານີ້ ໝາຍຄວາມວ່າ ແມ່ນການຕີຄວາມໝາຍວ່າ ພາສາ ຫຼືວ່າຄຳເວົ້າທີ່ບັນຍັດໄວ້ຢູ່ໃນກົດໝາຍນັ້ນ, ກົດໝາຍອາຍານັ້ນ ແມ່ນເຂົາເຈົ້າຢາກໃຫ້ເຮົາຮູ້ຫຍັງແດ່? ຢາກໃຫ້ເຮົາຮູ້ວ່າຄຳສັບນັ້ນແມ່ນຫຍັງແທ້ນັ້ນ. ເອົາ ຕົວຢ່າງ ຢຽບຫຍັງ? ຕົວຢ່າງວ່າ ກ ໄກ່ ໄປເຫັນສວນຫຍ້າ ແລ້ວເຂົາເຈົ້າຂຽນຫ້າມ ປ້າຍຫ້າມຫັ້ນນະ ຫ້າມວ່າ ຫ້າມຢຽບຫຍ້າ ຈະຖືກປັບໃໝເທົ່ານີ້ເທົ່ານັ້ນຫັ້ນນະ. ຖ້າວ່າ ກ ໄກ່ ຢຽບ ຖືວ່າຈະຜິດ ແຕ່ກໍລະນີທີ່ວ່າ ກ ໄກ່ ບໍ່ຢຽບ ໄປແລ້ວ ກ ໄກ່ ເອົາມືຕັ້ງລົງ ເອົາຂານີ້ຕັ້ງຂຶ້ນ ແລ້ວເອົາມືເຮັດທ່າທີຄືຍ່າງໜີໄປ ຖາມວ່າ ກ ໄກ່ ຜິດບໍ່? ແລະ ອີກອັນໜຶ່ງ ຖ້າວ່າ ກ ໄກ່ ໄປ ກ ໄກ່ ຫັ້ນບໍ່ຢຽບ ຄຳວ່າຢຽບໝາຍຄວາມວ່າ ເອົາພື້ນຕີນນີ້ຢຽບໄປ ມັນຈະວ່າຢຽບ ແຕ່ຖ້າໄປຮອດແລ້ວ ກ ໄກ່ ບໍ່ຢຽບ ນອນກິ້ງໄປ ຖາມວ່າ ກ ໄກ່ ຜິດບໍ່? ອັນນີ້ແຫຼະຄືການຕີຄວາມໝາຍຂອງຄຳສັບວ່າ ກົດໝາຍຂຽນແນວໃດນະ. ຕົວຢ່າງຄື ກ ໄກ່ ກ ໄກ່ ຂີ່ລົດຈັກໄປເອົາໝາກມ່ວງຊັ້ນນະ ຕົ້ນໝາກມ່ວງ ແລ້ວຂຶ້ນໄປເອົາໝາກມ່ວງຢູ່ເທິງຕົ້ນໄມ້ພຸ້ນລະ ຂ ໄຂ່ ມາເຫັນລົດຈັກຂອງ ກ ໄກ່ ຂ ໄຂ່ ລະງັດຄໍເລີຍ ນັ້ນໆໆ ກ ໄກ່ ລະຢູ່ເທິງຕົ້ນໄມ້ພຸ້ນ ໝາກມ່ວງພຸ້ນ ໂອ້ຍ ລະ ລົດກູ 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 ເບົາໄປ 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 ວ່າຊັ້ນ ຂ ໄຂ່ ບໍ່ໄດ້ສົນໃຈເລີຍ ມີແຕ່ວ່າຂີ່ໄປເລີຍ. ອັນນີ້ຖາມວ່າ ຂ ໄຂ່ ຜິດບໍ່? ຖານລັກຊັບ ລັກຊັບ ມາດຕາ 119 ລັກຊັບ. ໃນສະຖານລັກຊັບນີ້ໄດ້ບັນຍັດວ່າ ບຸກຄົນຜູ້ໃດຫາເອົາຊັບສິນຂອງບຸກຄົນອື່ນມາເປັນຂອງຕົນໂດຍລັບຫຼັງ ເຮົາຕ້ອງມາຕີຄວາມໝາຍຄຳວ່າລັບຫຼັງ ລັບຫຼັງ ໂດຍລັບຫຼັງ ລັບຫຼັງ ລັບຫຼັງໃນທີ່ນີ້ ໝາຍຄວາມວ່າປິດບັງການກະທຳຜິດ ປິດບັງໃນ ໝາຍຄວາມວ່າປິດບັງແນວໃດ? ໝາຍຄວາມວ່າ ສິ່ງທີ່ວ່າ ໃນເມື່ອທີ່ວ່າເຮົາໄປເອົາຊັບສິນຂອງຜູ້ອື່ນມາ ໂດຍທີ່ວ່າຜູ້ອື່ນບໍ່ເຫັນ ຮຽກວ່າປິດບັງ ຮຽກວ່າລັບຫຼັງ. ແຕ່ໃນທີ່ນີ້ ກ ໄກ່ ໄປເອົາລົດຈັກຂອງ ຂ ໄຂ່ ຂ ໄຂ່ ເຫັນບໍ່? ເຫັນຕໍ່ໜ້າຕໍ່ຕາ ເຊິ່ງໜ້າເລີຍເຫັນ ສະແດງວ່າການກະທຳຂອງ ຂ ໄຂ່ ນີ້ຜິດບໍ່ໃນຖານລັກຊັບ? ນະ ນີ້ຄືການຕີຄວາມໝາຍ. ລັກຊັບ ຫຼືວ່າລັບຫຼັງໃນທີ່ນີ້ໝາຍຄວາມວ່າ ຫ້າມເອົາໄປໂດຍບໍ່ໄດ້ຮັບອະນຸຍາດ. ລັກຊັບ ລັບຫຼັງໃນທີ່ນີ້ມີຄວາມໝາຍວ່າ ບໍ່ໄດ້ຮັບອະນຸຍາດ. ກ ນີ້ອະນຸຍາດຫຼືບໍ່ໃຫ້ ຂ ໄຂ່ ນີ້ເອົາລົດຈັກ? ມັນບໍ່ໄດ້ອະນຸຍາດ. ອັນນີ້ເລີຍຄືການຕີຄວາມໝາຍ. ແລະ ອີກອັນໜຶ່ງ ຕົວຢ່າງວ່າ ການລັກຕໍ່ໄຟຟ້າ ການລັກຕໍ່ໄຟຟ້າມາໃຊ້ ຜິດບໍ່ຖານລັກຊັບ? ຜິດບໍ່? ຕ້ອງເຂົ້າໃຈວ່າ ຊັບແມ່ນຫຍັງກ່ອນ? ລັກຊັບ ຊັບແມ່ນຫຍັງກ່ອນ? ຊັບແມ່ນສິ່ງ ວັດຖຸສິ່ງຂອງທີ່ສາມາດຈັບຕ້ອງ ສາມາດເຫັນຕີເປັນມູນຄ່າ ຈັບບ່າຍກັນໃຫຍ່ໄດ້. ໄຟຟ້ານີ້ນະ ໃຜເດກ້າໄປຈັບ ໄປຕີມູນຄ່າຂອງໄຟຟ້ານີ້ເລີຍ ຈັກໂລ ແມ່ນບໍ່? ອັນນີ້ແຫຼະ ສະແດງວ່າການລັກຕໍ່ໄຟຟ້ານີ້ມັນບໍ່ເປັນການກະທຳຜິດຖານລັກຊັບ. ຖ້າວ່າຜູ້ໃດວ່າ ການລັກຕໍ່ໄຟຟ້າເປັນການຜິດຕໍ່ຖານລັກຊັບ ຖືວ່າຜິດຫຼັກການໃນການຕີຄວາມໝາຍຂອງກົດໝາຍອາຍາ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ຕ້ອງເຂົ້າໃຈຄຳວ່າຊັບນະ. ອັນນີ້ເລີຍຄືການຕີຄວາມໝາຍຕາມຫຼັກພາສາ. ສະນັ້ນ ພາສາທີ່ສະພາແຫ່ງຊາດທີ່ຈະບັນຍັດກົດໝາຍນັ້ນ ມັນບໍ່ສາມາດທີ່ຈະໄປຄວບຄຸມໄດ້ໝົດທຸກເຫດການ ທຸກເລື່ອງທີ່ເກີດຂຶ້ນນະ. ເຊັ່ນວ່າ ການລັກໂດຍລັບຫຼັງນີ້ກໍເຊິ່ງໜ້ານີ້ ຊິໃຊ້ຄຳສັບນີ້ແຫຼະ ມັນຈຶ່ງຊິກວມ ຫຼືວ່າລວມເອົາສອງຄຳສັບນີ້ເປັນຄຳສັບດຽວ. ມີບໍ່? ມັນກໍຫຍຸ້ງຍາກ. ສະນັ້ນເຮົາຕ້ອງຜ່ານການຕີຄວາມໝາຍເທົ່ານັ້ນເນາະ. ສະນັ້ນໃນເມື່ອທີ່ວ່າເຮົາຈະມາພິຈາລະນາຄຳສັບ ຫຼືວ່າພິຈາລະນາ ຫຼືວ່າຕີຄວາມໝາຍຕາມຫຼັກພາສານັ້ນ ມັນຈະບໍ່ພຽງພໍ. ເຮົາຕ້ອງໄດ້ໄປຕີຄວາມໝາຍຕາມ ຄວາມໝາຍຕາມສາຍພົວພັນຢ່າງເປັນລະບົບ. ການຕີຄວາມໝາຍຕາມສາຍພົວພັນຢ່າງເປັນລະບົບ ໝາຍຄວາມວ່າແນວໃດນະ? ການຕີຄວາມໝາຍສາຍພົວພັນຢ່າງເປັນລະບົບ ໝາຍຄວາມວ່າ ກົດໝາຍບັນຍັດ ຫຼືວ່າມີສາຍພົວພັນຄືແນວໃດ? ເອົາ ຕົວຢ່າງ ລັກຊັບ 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 ຕົວນີ້ ຕົວຢ່າງວ່າ ລັກ ເງິນ ເງິນແມ່ນຊັບບໍ່? ຄຳແມ່ນຊັບບໍ່? ລົດແມ່ນຊັບບໍ່? ເນາະ ຫຼືອື່ນ ເຮືອນ ເຮືອນແມ່ນຊັບບໍ່? ສວນ ສວນແມ່ນຊັບບໍ່? ນາ ນາແມ່ນຊັບບໍ່? ແລ້ວຄຳສັບວ່າລັກຊັບ ຊັບນີ້ຫັ້ນນະ ເປັນສິ່ງ ວັດຖຸສິ່ງຂອງທີ່ສາມາດເຫັນ ແລະ ຈັບຕ້ອງຈັບບາຍມັນໄດ້ ຕີມູນຄ່າໄດ້ ເຄື່ອນຍ້າຍໄດ້ ແມ່ນບໍ່? ແລະ ຊັບ ລັກຊັບ ລັກເງິນ ລັກຄຳ ລັກລົດ ໄດ້ບໍ່? ໄດ້ແມ່ນບໍ່? ໄດ້ຊິ ລັກເຮືອນ ລັກສວນ ລັກນາ ໄດ້ບໍ່? ໂອ້ຍ ເຮືອນຄົນນີ້ພາຍລັດໄປແລ້ວ ນາຂ້ອຍນະ ມື້ວານນີ້ຍັງຢູ່ນະ ມື້ນີ້ມາຄືບໍ່ເຫັນແລ້ວ ພາຍລັດໄປແລ້ວ ໄດ້ບໍ່? ລັກຊັບບໍ່? ລັກຊັບບໍ່? ອັນນີ້ແຫຼະຄືການຕີຄວາມໝາຍ. ເຖິງວ່າຢູ່ໃນກົດໝາຍຈະຂຽນຄຳວ່າຊັບ ຊັບ ຊັບ ແຕ່ວ່າຊັບໃນແຕ່ລະສະຖານຂອງການກະທຳຜິດຢູ່ໃນກົດໝາຍນັ້ນ ມັນແມ່ນຄົນລະຢ່າງກັນ ຕ້ອງເຂົ້າໃຈເນາະ. ເອົາຕົວຢ່າງວ່າຊິງຊັບ ຊິງຊັບກໍຄືກັນ ຊິງຊັບກໍຄືກັນ ເງິນ ຄຳ ຊັບຄືກັນ ເຮືອນ ສວນ ນາ ຊັບຄືກັນ ຊິງຊັບ ຊິງເງິນ ຊິງຄຳ ໄດ້ບໍ່? ໄດ້. ມາຊິງຊັບ ຊິງເຮືອນ ຊິງສວນ ຊິງນາ ໄດ້ບໍ່? ຫື? ອັນນີ້ແຫຼະຄືການຕີຄວາມໝາຍຂອງກົດໝາຍ ມັນບໍ່ໄດ້. ສະນັ້ນ ຕ້ອງມາເຂົ້າໃຈວ່າ ຊິງຊັບ ແລະ ລັກຊັບນີ້ກ່ອນ ວ່າແນວໃດມັນຈຶ່ງແມ່ນການຊິງຊັບ ແນວໃດມັນຈຶ່ງແມ່ນການລັກຊັບເນາະ. ສອງຄຳສັບນີ້ ຫຼືວ່າການກະທຳແນວໃດຈຶ່ງເອີ້ນວ່າລັກຊັບ ການກະທຳແນວໃດຊິງຊັບ. ເຮົາຕ້ອງມາຈຳແນກວ່າ ຄຳວ່າຊິງຊັບ ຈະຜິດໃນຖານວ່າ ຊິງຊັບນີ້ກໍຕໍ່ເມື່ອວ່າຕ້ອງຄອບຄອງຕາມຄວາມເປັນຈິງ ຊັບທີ່ຊິງນັ້ນຕ້ອງຄອບຄອງຕາມຄວາມເປັນຈິງ. ຕ້ອງເຂົ້າໃຈຄຳວ່າຄອບຄອງ. ຄອບຄອງມີສອງຢ່າງ ຄືຄອບຄອງຕາມຄວາມເປັນຈິງ, ຄອບຄອງຕາມເຈດຕະນາລົມ. ຖ້າວ່າຊັບນັ້ນຄອບຄອງຕາມຄວາມເປັນຈິງ ໝາຍຄວາມວ່າເປັນການກະທຳຜິດຖານຊິງຊັບ. ຖ້າວ່າຊັບນັ້ນຄອບຄອງຕາມເຈດຕະນາລົມ ໝາຍຄວາມວ່າການກະທຳນັ້ນເປັນການກະທຳຜິດຖານລັກຊັບນະ. ເອົາຕົວຢ່າງ ການຄອບຄອງຕາມເຈດຕະນາລົມໝາຍຄວາມວ່າແນວໃດ? ການຄອບຄອງຕາມເຈດຕະນາລົມໝາຍຄວາມວ່າ ຊັບສິ່ງຂອງທີ່ເປັນກຳມະສິດຂອງເຮົາ ແຕ່ມັນບໍ່ໄດ້ຢູ່ຕິດໂຕກັບເຮົາ. ຍົກຕົວຢ່າງຄືລົດຈັກຂອງຂ້ອຍຫັ້ນນະ ຂອງຂ້າພະເຈົ້າຫັ້ນນະ ມັນຢູ່ຫໍພັກພຸ້ນ ຢູ່ເຮືອນເຊົ່າພຸ້ນ ເອີຍ ມັນຢູ່ພຸ້ນ ແຕ່ມີຄົນເອົາໄປ ສະແດງວ່າລັກຊັບ. ອັນນີ້ຊັບຕົວນັ້ນຄອບຄອງຕາມຄວາມເປັນຈິງ ຄອບຄອງຕາມເຈດຕະນາລົມ. ສ່ວນຄອບຄອງຕາມຄວາມເປັນຈິງ ໝາຍຄວາມວ່າຊັບສິ່ງຂອງນັ້ນມັນຢູ່ຕິດໂຕກັບເຮົາ. ຍົກຕົວຢ່າງຄື ເຮົາມີເງິນຢູ່ໃນຖົງໂສ້ງຖົງເສື້ອຂອງເຮົາ ມີແຫວນ ມີແຫວນຄຳ ມີສາຍຄໍຄຳ ໂທລະສັບຢູ່ຕິດໂຕກັບເຮົາ. ແລ້ວມີຄົນມາຍາດຊິງລະເອົາໄປ ດຶງເອົາໄປ ໝາຍຄວາມວ່າແມ່ນການຊິງຊັບ ຜິດໃນຊັ້ນ ຊິງຊັບເນາະ ຕ້ອງເຂົ້າໃຈ. ຍົກຕົວຢ່າງຄື ເສື້ອທີ່ເຮົານຸ່ງນີ້ນະ ເຮົານຸ່ງຢູ່ນີ້ ມີຜູ້ມາເອົາໄປ ຖາມວ່າລັກຊັບ ຫຼືວ່າຊິງຊັບ? ແລະ ເສື້ອທີ່ວ່າເຮົາແກ່ແລ້ວເອົາໄປປະຢູ່ເຮືອນນະ ແລ້ວມີຄົນມາເອົາໄປ ແລ້ວຖາມວ່າຊິງຊັບ ຫຼືວ່າລັກຊັບ? ອັນນີ້ນະຕ້ອງມາຈຳແນກວ່າ ຖ້າວ່າຄອບຄອງຕາມຄວາມເປັນຈິງ ສະແດງວ່າລັກຊັບ, ຖ້າຄອບຄອງຕາມເຈດຕະນາລົມ ສະແດງວ່າລັກຊັບນະ. ອັນນີ້ຄືການຕີຄວາມໝາຍຕາມສາຍພົວພັນຢ່າງເປັນລະບົບນະ. ໂອເຄ ຕໍ່ໄປ ການຕີຄວາມໝາຍຕາມປະຫວັດຄວາມເປັນມາ. ການຕີຄວາມໝາຍຕາມປະຫວັດຄວາມເປັນມານີ້ໝາຍຄວາມວ່າແນວໃດ? ແມ່ນຫຍັງ? ຍົກຕົວຢ່າງ ຕົວຢ່າງວ່າ ກ ໄກ່ ຍ່າງໄປເຫັນລົດຈັກຂອງ ຂ ໄຂ່ ຈອດຢູ່. ອໍ ຄັນຊິຍ່າງນີ້ໄປຮອດຫໍສະພາຫັ້ນນະ ຫໍປະຊຸມພຸ້ນນະ ສະພາແຫ່ງຊາດ ຫຼືວ່າຫໍປະຊຸມພຸ້ນ. ໂອ້ ຄືຊິຍ່າງຮອດພຸ້ນນີ້ມັນກະໃຊ້ເວລາດົນໄດ໋ 2 ຊົ່ວໂມງ ຫຼືວ່າ 3 ຊົ່ວໂມງ ຍ່າງໄປມາ ກັບໄປກັບເດ້ ກະ 4 ຊົ່ວໂມງ 5 ຊົ່ວໂມງ. ໂອ້ ຂີ້ຄ້ານ ເລີຍເອົາລົດຈັກຂອງ ຂ ໄຂ່ ລັກລົດຈັກ ບໍ່ໄດ້ລັກ ລັກກໍແມ່ນລັກຫັ້ນລະ ໄປເອົາລົດຈັກໄປ ຂີ່ໄປ ແລ້ວກັບມາສົ່ງຢູ່ບ່ອນເກົ່າ. ຖາມວ່າ ກ ໄກ່ ຜິດບໍ່? ຜິດບໍ່? ອັນນີ້ແຫຼະຄືການຕີຄວາມໝາຍຕາມປະຫວັດຄວາມເປັນມາ. ກ ໄກ່ ບໍ່ມີຄວາມຜິດ ບໍ່ມີຄວາມຜິດຍ້ອນຫຍັງ? ກໍຍ້ອນວ່າ ກ ໄກ່ ຫັ້ນນະ ເຈດຕະນາລົມຂອງ ກ ໄກ່ ຫຼືວ່າເຈດຕະນາຂອງ ກ ໄກ່ ເປັນເຈດຕະນາທີ່ດີ ມັນບໍ່ໄດ້ເອົາຊັບຂອງບຸກຄົນອື່ນ ມັນພຽງແຕ່ວ່ານຳໃຊ້ຊັບຂອງບຸກຄົນອື່ນເທົ່ານັ້ນ ແລະ ກົດໝາຍອາຍາຂອງພວກເຮົາ ຂອງ ສປປ ລາວ ຂອງເຮົາກໍບໍ່ໄດ້ບັນຍັດວ່າ ການນຳໃຊ້ຊັບຂອງບຸກຄົນອື່ນແລ້ວຈະຜິດກົດໝາຍ ມັນບໍ່ໄດ້ບັນຍັດ ສະແດງວ່າມັນບໍ່ຜິດຫຼັກການ nulla crimine nulla, finis sine lege. ອັນນີ້ແຫຼະ ການຕີຄວາມໝາຍຕາມປະຫວັດຄວາມເປັນມາ ໝາຍຄວາມວ່າຜູ້ກ່ຽວເອງບໍ່ມີເຈດຕະນາທີ່ຈະເອົາຊັບຂອງບຸກຄົນອື່ນມາເປັນຂອງຕົນ ພຽງແຕ່ວ່ານຳໃຊ້ຊັບເທົ່ານັ້ນນະ. ສ່ວນຕໍ່ໄປ ການຕີຄວາມໝາຍຕາມເຈດຕະນາລົມ. ໂອເຄ ອັນນີ້ມີຄວາມສຳຄັນເດີ ການຕີຄວາມໝາຍຕາມເຈດຕະນາລົມນະ ການຕີຄວາມໝາຍຕາມເຈດຕະນາລົມ ໝາຍຄວາມວ່າແນວໃດ? ການຕີຄວາມໝາຍຕາມເຈດຕະນາລົມ. ໂອເຄ ການຕີຄວາມໝາຍຕາມເຈດຕະນາລົມ ໝາຍຄວາມວ່າແນວໃດ? ໝາຍຄວາມວ່າ ຕົວຢ່າງ ມື້ນີ້ແມ່ນວັນທີ 19 ມື້ນີ້ນະ ເດືອນ 8 2017 ມື້ອື່ນແມ່ນວັນທີ 20. ເດືອນ 8 2017 ຄືກັນ ກ ໄກ່ ຂ ໄຂ່ ວັນທີ 20 ນີ້ ວັນທີ 20 ນີ້ ຂ ໄຂ່ ຈະຕ້ອງໄດ້ບິນໄປ ທ່ຽວບິນໄປຕ່າງປະເທດນະ ວັນທີ 20 ແມ່ນໄປແນ່ໆ ຊື້ປີ້ຍົນໄວ້ ໄປລະ ວັນທີ 20 ແມ່ນຕ້ອງໄດ້ຂຶ້ນຍົນໄປ ແຕ່ວ່າວັນທີ 19 ນີ້ຫັ້ນນະ ແລ້ວ ຂ ໄຂ່ ນີ້ໃຊ້ປືນຍິງ ຂ ໄຂ່ ນີ້ ຂ ໄຂ່ ບໍ່ຕາຍ ບໍ່ຖືກຈຸດນະ ຂ ໄຂ່ ນີ້ບໍ່ຕາຍ ນອນໂຮງໝໍຊັ້ນ. ວັນທີ 20 ຍົນນີ້ນະ ບິນໄປແລ້ວເກີດອຸບັດຕິເຫດ ຜູ້ໂດຍສານນະຕາຍໝົດ າຍໝົດເລີຍ ບໍ່ເຫຼືອ. ຖ້າວ່າ ກ ໄກ່ ຂ ໄຂ່ ມື້ນີ້ ກ ໄກ່ບໍ່ ມື້ວັນທີ 19 ນີ້ ຖ້າວ່າ ກ ໄກ່ບໍ່ຍິງນະ ຂ ໄຂ່ຕ້ອງມາຕາຍວັນທີ 20 ນີ້ ເພາະວັນທີ 20 ນີ້ ຍົນລຳດັ່ງກ່າວຫັ້ນນະ ບິນໄປແລ້ວເກີດອຸບັດຕິເຫດ ແລ້ວຕົກໝົດ ຄົນຕາຍໝົດນະ. ສະແດງວ່າຖ້າວ່າ ກ ໄກ່ຫັ້ນບໍ່ຍິງ ຂ ໄຂ່ ຂ ໄຂ່ກໍຕ້ອງຕາຍໃນມື້ນີ້. ຂ ໄຂ່ນີ້ບໍ່ຕາຍ ຍ້ອນ ກ ໄກ່ຍິງ ເລີຍເຮັດໃຫ້ ຂ ໄຂ່ນີ້ບໍ່ຕາຍ. ຖາມວ່າ ກ ໄກ່ຜິດບໍ່? ຖານຄາດຕະກຳ ຜິດບໍ່? ກ ໄກ່ຜິດບໍ່? ເນາະ. ອັນນີ້ເລີຍຄືການຕີຄວາມໝາຍຕາມເຈດຕະນາລົມ. ອັນນີ້ແມ່ນທີໜຶ່ງ ຕົວຢ່າງ ຕົວຢ່າງທີສອງ ບັນຫາທີສອງ ຫຼືວ່າເຫດການທີສອງ ກ ໄກ່ເປັນແພດ ຂ ໄຂ່ຜ່າຕັດ ຂ ໄຂ່. ກ ໄກ່ເປັນແພດແລ້ວຜ່າຕັດ ຂ ໄຂ່ໄດ້ 1 ເດືອນ ຂ ໄຂ່ຕາຍຊະ. 1 ເດືອນແລ້ວ ຂ ໄຂ່ຕາຍ. ຖ້າວ່າ ຂ ໄຂ່ຫັ້ນນະ ບໍ່ຖືກ ກ ໄກ່ຜ່າຕັດ ຫຼືວ່າແພດຜ່າຕັດ ອາຍຸຈະຍືນຮອດ 4 ເດືອນ 4 ເດືອນ. ອັນນີ້ຜົນກໍຕາຍຄືກັນ ອັນນີ້ກໍຕາຍຄືກັນ. ອັນນີ້ຈະອາຍຸຍືນຮອດ 4 ເດືອນ ຂ ໄຂ່ຫັ້ນນະ. ຖາມວ່າ ກ ໄກ່ຜິດບໍ່? ອັນນີ້ແມ່ນເຮັດໃຫ້ ກ ໄກ່ອາຍຸ ບັນຫາຕົວທີໜຶ່ງນີ້ນະ ເຮັດໃຫ້ ກ ໄກ່ອາຍຸຍາວຂຶ້ນ. ສ່ວນຕົວນີ້ເຮັດໃຫ້ ຂ ໄຂ່ນີ້ອາຍຸສັ້ນລົງ. ຖາມວ່າ ອັນນີ້ ກ ໄກ່ຜິດບໍ່? ບັນຫາຕົວທີໜຶ່ງນີ້. ບັນຫາຕົວທີສອງນີ້ ກ ໄກ່ຜິດບໍ່? ບັນຫາຕົວທີໜຶ່ງນີ້ ກ ໄກ່ຜິດ. ຍ້ອນຫຍັງ ກ ໄກ່ຈຶ່ງຜິດ? ຜິດເພາະວ່າ ກ ໄກ່ ເຈດຕະນາລົມຂອງ ກ ໄກ່ ເຈດຕະນາຂອງ ກ ໄກ່ ເປັນເຈດຕະນາຊົ່ວ ເປັນເຈດຕະນາບໍ່ດີ ເອົາປືນຂ້າ ຂ ໄຂ່ ແຕ່ວ່າ ຂ ໄຂ່ນີ້ບໍ່ຕາຍ ບໍ່ຖືກຈຸດ ແລ້ວ ຂ ໄຂ່ບໍ່ຕາຍ. ຜົນມັນບໍ່ຕາມຈຸດປະສົງຂອງ ກ ໄກ່ເທົ່ານັ້ນ. ສ່ວນ ກ ໄກ່ ຫຼືວ່າເຫດການຕົວທີສອງ ກ ໄກ່ນະ ເຈດຕະນາຂອງ ກ ໄກ່ນະ ເປັນເຈດຕະນາທີ່ດີ ຊ່ວຍຊີວິດຂອງ ຂ ໄຂ່ ແຕ່ວ່າຜົນອັນເກີດມາ ຄືບໍ່ໄປຕາມຈຸດປະສົງຂອງ ກ ໄກ່ເທົ່ານັ້ນ. ອັນນີ້ເລີຍຄືການຕີຄວາມໝາຍຕາມເຈດຕະນາລົມ. ອັນນີ້ຂ້າ ກ ໄກ່ ຂ ໄຂ່ ເຮັດອາຍຸຍືນຍາວ ແຕ່ວ່າເຈດຕະນາຂອງ ຂ ໄຂ່ນະ ບໍ່ແມ່ນຮັກສາຊີວິດຂອງ ຂ ໄຂ່ ມັນຂ້າ ຂ ໄຂ່ ແຕ່ວ່າມັນບໍ່ໄປຕາມເຈດຕະນາຂອງ ກ ໄກ່ເທົ່ານັ້ນ. ສ່ວນຕົວນີ້ແມ່ນເຈດຕະນາດີ ຢາກຮັກສາຊີວິດຂອງ ຂ ໄຂ່ ແຕ່ວ່າຜົນອອກມາຄືບໍ່ໄປຕາມຜົນ ບໍ່ໄປຕາມເຈດຕະນາດີຂອງ ກ ໄກ່ເທົ່ານັ້ນ. ອັນນີ້ເລີຍຄືຄວາມໝາຍວ່າ ອັນນີ້ຄືບໍ່ຜິດ ອັນນີ້ຄືຜິດ. ບັນຫາທີໜຶ່ງນີ້ຄືຜິດ ບັນຫາທີສອງບໍ່ຜິດ ຄາດຕະກຳ ອັນນີ້ບໍ່ຄາດຕະກຳ. ແລະອີກອັນໜຶ່ງ ອັນນີ້ກໍເປັນເຮັດຕາມໜ້າທີ່ຂອງແພດນະ ເຖິງວ່າຜົນຂອງມັນຕາຍຄືກັນ ແຕ່ວ່າການຕາຍຂອງສອງຄົນນີ້ ການກະທຳຂອງມັນແຕກຕ່າງກັນ. ອັນນີ້ແຫຼະຄືການຕີຄວາມໝາຍຕາມເຈດຕະນາລົມນະ. ອີກອັນໜຶ່ງ ຕົວຢ່າງໜຶ່ງ ມາດຕາ 119 ການລັກຊັບ ຫຼືວ່າຊິງຊັບນັ້ນແຫຼະ ມາດຕາ 119 ລັກຊັບ ໄດ້ບັນຍັດໄວ້ວ່າ ບຸກຄົນຜູ້ໃດຫາກເອົາຊັບຂອງບຸກຄົນອື່ນມາເປັນຂອງຕົນ, ບຸກຄົນຜູ້ໃດຫາກເອົາຊັບຂອງບຸກຄົນອື່ນມາເປັນຂອງຕົນໂດຍລັບຫຼັງ, ມັນຕ້ອງມາພິຈາລະນາຄຳສັບວ່າ ເອົາມາ, ເອົາມາ, ເອົາມາກ່ອນ, ເອົາມາ, ເອົາຊັບຂອງບຸກຄົນອື່ນມາເປັນຂອງຕົນໂດຍລັບຫຼັງ. ຄຳວ່າເອົາມາໝາຍຄວາມວ່າແນວໃດ? ເອົາມາໝາຍຄວາມວ່າ ຕ້ອງໄດ້ເຄື່ອນຍ້າຍຈາກສະຖານທີ່ໜຶ່ງໄປອີກສະຖານທີ່ໜຶ່ງ ຈຶ່ງເອີ້ນວ່າເອົາມາ. ແຕ່ຖ້າວ່າບໍ່ໄດ້ເອົາມາ ຖາມວ່າຜິດບໍ່? ຕົວຢ່າງວ່າ ຕົວຢ່າງ ກ ໄກ່ ຂ ໄຂ່ ກ ໄກ່ ແລະ ຮຽນ ຂ ໄຂ່ ເງິນຕົກຖົງສົ້ມ ເງິນຕົກ ເງິນຕົກ ຂ ໄຂ່ບໍ່ຮູ້ ເງິນຕົກ ເງິນຂອງ ຂ ໄຂ່ຕົກ ກ ໄກ່ນີ້ເຫັນ ເອົາຕີນໄປເຄ່ຍໆຂີ້ດິນໃສ່ ຫຼືວ່າຍ່າງ ຫຼືວ່າຖົມໃສ່ ດຽວໝໍ ຂ ໄຂ່ນີ້ໄປແລ້ວ ກູຊິເອົາແຫຼະ ກ ໄກ່ບອກ. ຖາມວ່າ ກ ໄກ່ຜິດບໍ່? ຜິດໃນຖານລັກຊັບບໍ່? ກ ໄກ່ໄດ້ເອົາມາແລ້ວບໍ່? ເງິນອັນນັ້ນ ໄດ້ເອົາມາແລ້ວບໍ່? ມາດຕາ 119 ໄດ້ບັນຍັດວ່າ ບຸກຄົນທີ່ເອົາຊັບຂອງບຸກຄົນອື່ນມາເປັນຂອງຕົນໂດຍລັບຫຼັງ ຄຳວ່າເອົາມາ ໝາຍຄວາມວ່າຕ້ອງແມ່ນການເຄື່ອນຍ້າຍຈາກສະຖານທີ່ໜຶ່ງໄປອີກສະຖານທີ່ໜຶ່ງ ເອົາ ນີ້ແຫຼະ ອັນນີ້ໄດ້ເອົາມາບໍ່? ກ ໄກ່ບໍ່ໄດ້ເອົາມາ. ອັນນີ້ແຫຼະຄືການຕີຄວາມໝາຍວ່າເອົາມາ. ສະນັ້ນ ເອົາມາໃນທີ່ນີ້ຫັ້ນນະ ໝາຍຄວາມວ່າ ເສຍກຳມະສິດຜູ້ອື່ນຄອບຄອງແທນແລ້ວ. ນີ້ແຫຼະ ເອົາມາໃນທີ່ນີ້ຫັ້ນນະ ໝາຍຄວາມວ່າ ຂ ໄຂ່ເສຍກຳມະສິດແລ້ວ ແລະ ກ ໄກ່ຫັ້ນນະ ໄປຄອບຄອງແທນແລ້ວ ຊັບສິ່ງຂອງອັນນັ້ນ ເຮັດໃຫ້ ກ ໄກ່ ຂ ໄຂ່ເສຍກຳມະສິດແລ້ວ. ອັນນີ້ຄື ກ ໄກ່ມີຄວາມຜິດໃນຖານລັກຊັບ. ລັກຊັບໃນທີ່ນີ້ຄືເອົາຂອງບຸກຄົນອື່ນມາເປັນຂອງຕົນ. ຄຳວ່າເອົາມາໃນທີ່ນີ້ ໝາຍຄວາມວ່າຄອບຄອງແທນຜູ້ອື່ນ. ຄວາມໝາຍອັນນັ້ນ ວິທີເຮົາຕີຄວາມໝາຍອັນນັ້ນ ແລະ ເສຍກຳມະສິດ ອັນນີ້ໝາຍຄວາມວ່າ ຂ ໄຂ່ນີ້ເສຍກຳມະສິດລະ. ແນ່ ສະແດງວ່າເອົາມາໃນທີ່ນີ້ແມ່ນເສຍກຳມະສິດ ແລະ ຜູ້ອື່ນຄອບຄອງແທນ. ຕ້ອງເຂົ້າໃຈນະ ນະ ແມ່ນການຕີຄວາມໝາຍຕາມເຈດຕະນາລົມຂອງກົດໝາຍ. ແລະ ອີກອັນໜຶ່ງ ຫ້າມເດັດຂາດຄືຫ້າມຕີຄວາມໝາຍທຽບທຽມ. ໃນການຕີຄວາມໝາຍທຽບທຽມ ແລະ ເຈດຕະນາລົມຂອງກົດໝາຍແຕກຕ່າງກັນແນວໃດ? ຄຳວ່າຕີຄວາມໝາຍທຽບທຽມ ໝາຍຄວາມວ່າ ຫ້າມຂະຫຍາຍຄວາມໄປເອົາຜິດໃຫ້ບຸກຄົນອື່ນນະ. ຍົກຕົວຢ່າງຄື ລັກຕໍ່ໄຟຟ້າ ແລ້ວກະລັກຊັບ ອັນນີ້ແຫຼະຄືກັນ. ລັກຕໍ່ໄຟຟ້າຊິໄປອ້າງວ່າຜິດໃນຖານລັກຊັບ ຜິດຫຼັກການຂອງກົດໝາຍອາຍາ ມັນບໍ່ແມ່ນ. ອັນນີ້ແຫຼະຄືກັນ ຫ້າມບໍ່ໃຫ້ຂະຫຍາຍຄວາມໄປເອົາຄວາມຜິດນະ. ແລະ ອີກອັນໜຶ່ງ ແລະ ເຈດຕະນາລົມ ເຈດຕະນາລົມໝາຍຄວາມວ່າ ແມ່ນເຈດຕະນານັ້ນເປັນເຈດຕະນາທີ່ວ່າດີບໍ່ ຫຼືວ່າຊົ່ວ? ແມ່ນສິ່ງທີ່ວ່າກົດໝາຍຄຸ້ມຄອງຫຼືບໍ່? ຊັບສິ່ງຂອງ ຫຼືວ່າວັດຖຸກຳຂອງມັນ ແມ່ນກົດໝາຍໄດ້ຄຸ້ມຄອງຫຼືບໍ່? ຍົກຕົວຢ່າງຄື ກ ໄກ່ຫັ້ນນະ ເຫັນເງິນຂອງ ຂ ໄຂ່ຕົກ ແລ້ວເອົາຕີນໄປເຄ່ຍຂີ້ດິນ ຫຼືວ່າຫຍ້າຖົມໃສ່ດິນນັ້ນນະ ໃສ່ເງິນນັ້ນນະ ເອົາໄປນະ ໝາຍຄວາມວ່າ ອັນນັ້ນແມ່ນກົດໝາຍຈະຄຸ້ມຄອງກຳມະສິດ. ອັນນີ້ແຫຼະຄືຈຸດທີ່ແຕກຕ່າງ. ເອົາ ຍົກຕົວຢ່າງ ຄືການຂ້າຄົນ ເວົ້າງ່າຍໆຊະນະ ຄົນ. ອັນນີ້ແມ່ນຈຸດສົມທຽບລະຫວ່າງເຈດຕະນາລົມ ແລະ ບໍ່ໃຫ້ທຽບທຽມ. ຍົກຕົວຢ່າງ ລູກຄົນ ຄາດຕະກຳ ມາດຕາ 88 ບຸກຄົນອື່ນ ບຸກຄົນຜູ້ໃດໃຫ້ເຮັດໃຫ້ຜູ້ອື່ນເສຍຊີວິດໂດຍເຈດຕະນາເນາະ ມາດຕາ 88 ການຄາດຕະກຳ ບຸກຄົນຜູ້ໃດໃຫ້ເຮັດໃຫ້ຜູ້ອື່ນເສຍຊີວິດໂດຍເຈດຕະນາ ຜູ້ອື່ນ ຜູ້ອື່ນແມ່ນໃຜ? ຜູ້ອື່ນ ຜູ້ອື່ນແມ່ນໃຜ? ຜູ້ອື່ນໝາຍຄວາມວ່າຄົນ ຄົນ ອັນນີ້ແຫຼະ ຜູ້ອື່ນກໍແມ່ນຄົນ. ແຕ່ສົມມຸດວ່າ ແມ່ຍິງຖືພາ ແມ່ຍິງຖືພາ ມ່ຍິງຖືພາ ແລ້ວຂ້າແມ່ຍິງ. ຕົວຢ່າງວ່າ ກ ໄກ່ ຖືພາຢູ່ ຂ ໄຂ່ຫັ້ນນະ ຂ ໄຂ່ຖືພາຢູ່ ກ ໄກ່ມາຂ້າ ຂ ໄຂ່ຕາຍຊະ. ຖາມວ່າລຸງຫັ້ນນະແມ່ນຄົນບໍ່? ລຸງຫັ້ນແມ່ນຄົນບໍ່? ອັນນີ້ແຫຼະຄືການຕີຄວາມໝາຍບໍ່ໃຫ້ທຽບທຽມ. ສະແດງວ່າລຸງຫັ້ນນະບໍ່ແມ່ນຄົນ. ຄົນໝາຍຄວາມວ່າໃນເມື່ອທີ່ວ່າເກີດຈາກທ້ອງແມ່ ແປວ່າຄົນ. ອັນນີ້ແຫຼະຄືການຕີຄວາມໝາຍບໍ່ໃຫ້ທຽບທຽມວ່າ ຢູ່ໃນທ້ອງແມ່ນີ້ຫັ້ນນະແມ່ນຄົນ. ບໍ່ມີຈັກເທື່ອທີ່ວ່າຄົນນີ້ຈະຕາຍກ່ອນເກີດ ແມ່ນບໍ່? ຕາຍກ່ອນເກີດນີ້ແຫຼະ ບໍ່ໄດ້ເກີດແລ້ວຕາຍລະ. ຄົນນີ້ມັນຕ້ອງເກີດຈຶ່ງຕາຍ ແມ່ນບໍ່? ໝາຍນະ ຫ້າມທຽບທຽມ. ອັນນີ້ຄືການຕີຄວາມໝາຍ. ສະນັ້ນ ທັງໝົດທັງມວນນີ້ເວົ້າວ່າການຕີຄວາມໝາຍໃນສີ່ຫຼັກການນີ້ນະ ບໍ່ໝາຍຄວາມວ່າຈະອີງໃສ່ຫຼັກການທຸກໆຫຼັກການ ແລ້ວຈຶ່ງຖືວ່າເປັນການກະທຳຜິດທາງອາຍາ. ມັນບໍ່ແມ່ນແນວນັ້ນ. ຕ້ອງໄດ້ຕີຄວາມໝາຍປະສົມປະສານກັນ. ໂຕທີໜຶ່ງແມ່ນຫຼືບໍ່? ບໍ່ແມ່ນກໍໄປໂຕທີສອງ, ໂຕທີສອງກໍໄປໂຕທີສາມ, ໂຕທີສີ່ ມັນກໍກ່ຽວຂ້ອງກັນນະ. ອັນນີ້ຄືການຕີຄວາມໝາຍຂອງກົດໝາຍອາຍາ. ບໍ່ແມ່ນວ່າຢາກຕີແນວໃດກໍຕີ, ຢາກເວົ້າແນວໃດກໍເວົ້າ, ມັນບໍ່ແມ່ນ. ຕ້ອງອີງໃສ່ຫຼັກການຂອງກົດໝາຍເທົ່ານັ້ນ. ໂອເຄ ແລະ ຊົ່ວໂມງໜ້າຈະມາສະເໜີຕໍ່ປະເດັນຕົວທີສອງວ່າ ການນຳໃຊ້ກົດໝາຍອາຍາ. ກົດໝາຍອາຍາເຮົາຈະນຳໃຊ້ຢູ່ໃນຂອບເຂດ ຫຼື ພື້ນທີ່ແນວໃດ? ຄຳວ່າການນຳໃຊ້ກົດໝາຍອາຍາແນ່ນອນວ່າ ຢູ່ໃນລັດໃດລັດໜຶ່ງ, ກົດໝາຍຂອງລັດນັ້ນຕ້ອງຄວບຄຸມປະຊາກອນ ຫຼືວ່າປະຊາຊົນຢູ່ໃນລັດ ຫຼືວ່າສັງຄົມຂອງຕົນເທົ່ານັ້ນເນາະ. ແລ້ວຕໍ່ໄປເຮົາຈະມານຳສະເໜີວ່າການນຳໃຊ້ກົດໝາຍອາຍາມັນແມ່ນຫຍັງແທ້ເນາະ. ໂອເຄ ຂອບໃຈ.